ແນ່ນອນທຸກຄົນເນາະ ສິ່ງທຳອິດເລີຍເນາະ ທີ່ວ່າເຮົາເຂົ້າໄປເທຣດໃນໜຶ່ງຮອບເດີທຸກຄົນເດີເນາະ ແນ່ນອນເຮົາຕ້ອງໄດ້ຕັ້ງເປົ້າໝາຍກ່ອນເນາະ ຕັ້ງເປົ້າໝາຍເນາະ. ການຕັ້ງເປົ້າໝາຍນີ້ສຳຄັນໄດ໋ທຸກຄົນເນາະ. ຖ້າວ່າເຮົາບໍ່ມີເປົ້າໝາຍໃນການເທຣດ ເຮົາເທຣດໄດ້ກຳໄລຫຼາຍສ່ຳໃດກໍຕາມ ເຮົາຈະເທຣດໄປເລື້ອຍໆ ເທຣດໄປເທຣດມາເນາະ ຈົນກວ່າມັນຈະເສຍພຸ້ນລະ. ຖ້າວ່າເທຣດໄປເທຣດມາລະມີກຳໄລນີ້ດີເນາະ ແຕ່ວ່າເທຣດໄປເທຣດມາລະເສຍນີ້ ໂອ້ ອັນຕະລາຍທຸກຄົນເນາະ. ຖ້າງານຮອບນີ້ເດີທຸກຄົນເດີເນາະ ຮອບນີ້ຂ້ອຍຕັ້ງເປົ້າໝາຍວ່າຢາກເອົາໃຫ້ມັນໄດ້ປະມານ 50 ຫຼຽນເດີທຸກຄົນເດີເນາະ. 50 ຫຼຽນນີ້ຖືວ່າໂອເຄລະເນາະ ໂອເຄລະ ສຳລັບຂ້ອຍໄດ໋ເນາະ ເພາະວ່າມື້ນີ້ກໍມີກຳໄລມາ 100 ປາຍແລ້ວເດ້ເນາະ. ບວກຕື່ມມາອີກ 50 ກໍປະມານ 200 ເນາະ. ດຽວມາເບິ່ງນຳກັນທຸກຄົນເນາະ ວ່າຂ້ອຍຈະເຮັດໄດ້ບໍ່ເນາະ ກຳໄລ 50 ຫຼຽນພໍເນາະ. ເອົາຮອບລະໜ້ອຍທຸກຄົນເນາະ. ຄືຖ້າວ່າໃຜທີ່ໄດ້ຕິດຕາມເນາະ ຂ້ອຍໄດ້ເຮັດຄລິບລົງໄປລ່າສຸດກະຈະເປັນງົບ 61 ຫຼຽນເນາະທຸກຄົນເນາະ. ເອົາກຳໄລຮອບລະ 10 ຫຼຽນນີ້ ມັນກໍບໍ່ໄດ້ຍາກຈົນເກີນໄປເນາະ. ມື້ໜຶ່ງເຮົາມີເວລາວ່າງເນາະ ຈັກຫ້າຮອບ ເຮົາເຂົ້າໄປເທຣດຮອບລະ 10 ຫຼຽນ ເຮົາໄດ້ກຳໄລ 50 ຫຼຽນຕໍ່ມື້. ທຸກຄົນລອງຄູນເບິ່ງເດີວ່າ 50 ຫຼຽນຕໍ່ມື້ນີ້ ເດືອນໜຶ່ງເຮົາຈະໄດ້ຈັກຫຼຽນເນາະ. ຫາເງິນເນາະ ມື້ລະ 50 ເດືອນໜຶ່ງເຮົາຈະໄດ້ຈັກຫຼຽນ ແລະ ຄູນເປັນເງິນກີບເບິ່ງເນາະ ວ່າເຮົາໄດ້ເງິນເດືອນໜຶ່ງນີ້ເທົ່າໃດທຸກຄົນເນາະ. ມັນຫຼາຍໄດ໋ເນາະ ຖ້າວ່າເຮົາເບິ່ງເປັນໄລຍະຍາວແບບນັ້ນທຸກຄົນເນາະ. ໂອເຄ ມາ ຖ້າงั้ນດຽວຈະມາເລີ່ມເລີຍທຸກຄົນເນາະ ກາຟຂອງໂຊໂລນາເນາະ. ອາຈານ ອາຈານ ຊ່ວງນີ້ເທຣດກຳໄລບໍ່? ກຳໄລ ກຳໄລເນາະ ມື້ນີ້ກະກຳໄລມາ 100 ປາຍແລ້ວເດ້ເນາະ ກຳໄລມາ 160 ລະ. ໂອ້ ໂຫດລະອາຈານ. ມາ ດຽວມາເບິ່ງນຳກັນ ອໍເດີຕໍ່ໄປນີ້ຈະເປັນອໍເດີແລກເນາະ ກາຟຂອງໂຊໂລນາເນາະທຸກຄົນເນາະ. ຕາມທີ່ສັງເກດເບິ່ງເນາະ ຕາມທີ່ສັງເກດເນາະ ຕາມທີ່ຊູມເບິ່ງນີ້ ແນ່ນອນເນາະ ມັນກາຍເລີຍ ກາຍຖານແນວຕ້ານຕົວເກົ່າຕົວນີ້ເນາະ ຂຶ້ນໄປເລີຍເນາະ. ຕອນນີ້ນີ້ມັນກະເປັນເທຣນຂາຂຶ້ນເນາະ ຖ້າວ່າເຮົາເບິ່ງແບບໄລຍະຍາວແດ່ເນາະ ເຮົາເບິ່ງແບບກວ້າງໆທຸກຄົນເນາະ. ມັນອາດຈະກໍ່ໂຕເປັນເທຣນຂາຂຶ້ນເນາະ ອາດຈະສະຫຼັບແດງມາແດ່ ແຕ່ວ່າແດງນີ້ເປັນແທ່ງທຽນລໍຖ້າເນາະ. ມາທຸກຄົນເນາະ ສຳລັບການເດີນເງິນຂອງຂ້ອຍນີ້ ເອົາໄມ້ລະ 11 ຫຼຽນນີ້ຖືວ່າເປັນການດີເນາະ ໄມ້ລະ 11 ຫຼຽນເນາະ ກະຄູນເງິນເອົາພ້ອມເດີທຸກຄົນເດີ. ແນ່ນອນທຸກຄົນເນາະ ໃຜທີ່ຢາກເທຣດຕາມຂ້ອຍເນາະ ໃນຮອບນີ້ເດີ ໃຫ້ວິເຄາະໄປນຳກັນ ຕາມໄດ້ສ່ວນໄດ້ເນາະ ຍອມຮັບຄວາມສ່ຽງໃຫ້ໄດ້ທຸກຄົນເນາະ ອັນນີ້ເປັນສິ່ງສຳຄັນເດີ. ໂອເຄ ມາ ອໍເດີແລກທຸກຄົນເນາະ ຖ້າວ່າມັນຂຶ້ນມາສອງຂຽວແບບນີ້ ຂ້ອຍຈະຂາຍເດີ. ອໍເດີແລກຂ້ອຍຈະຂາຍລົງເບິ່ງກ່ອນທຸກຄົນເນາະ. ຂ້ອຍຈະລອງຂາຍລົງເບິ່ງກ່ອນເນາະ ດຽວຈະອະທິບາຍໃນອໍເດີນີ້ວ່າເປັນຫຍັງຄືຂາຍທຸກຄົນເນາະ. ຄືອໍເດີນີ້ເນາະ ທຸກຄົນສັງເກດເບິ່ງແທ່ງທຽນເດີເນາະ ແທ່ງທຽນຂຽວໂຕນີ້ນີ້ ມັນຄ່ອນຂ້າງທີ່ຈະຂຶ້ນມາສູງເນາະ ແລະ ມັນຢອງນີ້ຫ່າງອອກຈາກສອງເສັ້ນໂຕນີ້ເດີເນາະ. ຖ້າວ່າມັນຫ່າງອອກຈາກສອງເສັ້ນໂຕນີ້ ມັນຈະດຶງກັບລົງມາເນາະ ມັນຈະດຶງລາຄາກັບລົງມາເນາະ ເປັນແທ່ງທຽນແດງທຸກຄົນເນາະ. ແຖມຍ້ອນຫຼັງກໍມີແດງມາສອງໄມ້ເນາະ ສະຫຼັບ ເຫັນບໍ່ ຂຽວແລ້ວກໍແດງ ຂຽວແລ້ວກໍແດງເນາະ. ໂຕນີ້ນີ້ຂຶ້ນມາເນາະ ສອງຂຽວ ແດງໜຶ່ງ ໂອເຄ ລົງມາງາມໆເນາະ. ອໍເດີແລກຖືວ່າໄດ້ຢູ່ທຸກຄົນເນາະ ໄດ້ຢູ່ເດີເນາະ. ມາ ອໍເດີໃດທີ່ໝັ້ນໃຈທຸກຄົນເນາະ ກໍຈະອອກໄປແນ່ເນາະ. ອໍເດີໃດບໍ່ໝັ້ນໃຈກໍອອກໄປຄືເກົ່າເນາະ ແຕ່ວ່າທຸກຄົນຕ້ອງອອກອໍເດີໝັ້ນໃຈກໍພໍທຸກຄົນເນາະ ຖ້າວ່າໃຜບໍ່ມີງົບຄູນເນາະ. ໂອເຄ ປັບເງິນເນາະ ໄປອໍເດີລະ 11 ຫຼຽນ. ອໍເດີທີສອງທຸກຄົນເນາະ ຂໍຊື້ອີກບາດໜຶ່ງເດີ. ອໍເດີນີ້ນີ້ບໍ່ໝັ້ນໃຈເນາະ ເວົ້າຕາມຕົງເນາະ. ເພາະວ່າຫຍັງເນາະ ຖ້າວ່າເຮົາສັງເກດເບິ່ງເດີເນາະ ເຮົາສັງເກດເບິ່ງນີ້ ຢ້ານມັນເປັນແທ່ງທຽນສະຫຼັບກໍເປັນໄປໄດ້ ເພາະວ່າມັນຂຶ້ນມາສູງ. ແຕ່ເປັນຫຍັງຂ້ອຍຄືຊື້ໃນອໍເດີນີ້ເດີທຸກຄົນເດີເນາະ. ສັງເກດເບິ່ງເນາະ ອໍເດີນີ້ເຮົາສວນເນັດວອລຸ່ມເນາະ ແຕ່ຖ້າວ່າມັນເປັນຂາຂຶ້ນເດີທຸກຄົນເດີ ຖ້າວ່າມັນເປັນຂາຂຶ້ນ ແຮງຊື້ຫຍັງຫຼາຍນີ້ ມີໂອກາດທີ່ຈະຂຶ້ນສອງຂຽວໄດ້ເນາະ ມີໂອກາດຂຶ້ນສອງຂຽວໄດ້ ກໍເລີຍຕັດສິນໃຈທີ່ຈະຊື້ເນາະ. ຂຶ້ນຂຽວລູກ ຂຶ້ນຂຽວ ໂອເຄ ຍັງໄດ້ຢູ່ທຸກຄົນເນາະ ເຫັນບໍ່? ອີກຢ່າງເນາະທຸກຄົນເນາະ ອີກຢ່າງນີ້ເຮົາຕ້ອງສັງເກດເບິ່ງແບບການເຄື່ອນທີ່ຂອງມັນຕອນທ້າຍພ້ອມເນາະ ວ່າມີໂອກາດທີ່ຈະຂຶ້ນໄປຕໍ່ບໍ່ ຫຼືວ່າມີໂອກາດທີ່ຈະລົງເນາະທຸກຄົນເນາະ. ໂອເຄ ສອງອໍເດີແລກແຮກໝານທຸກຄົນເນາະ. ປັບເງິນເປັນ 11 ຫຼຽນຄືເກົ່າ. ມາ ອໍເດີນີ້ເດີທຸກຄົນເດີ ຖ້າວ່າແດງມັນລົງມາຍາວເດີ ຂ້ອຍມັກຊື້ອີກເນາະ ຂ້ອຍມັກຊື້ເນາະ. ໂອເຄ ຖ້າงั้ນຕາມຊື້ເນາະ ຕາມໄດ້ສວນໄດ້ເລີຍທຸກຄົນເນາະ ຕາມໄດ້ສວນໄດ້ເລີຍ. ໃນການທີ່ຂ້ອຍເປີດມີຕິງເທຣດນີ້ເນາະ ກະບໍ່ໄດ້ໝາຍຄວາມວ່າຂ້ອຍຈະພາທຸກຄົນຫາເງິນເນາະ ທຸກຄົນເຂົ້າມາເທຣດນີ້ຈະມີແຕ່ໄດ້ກັບໄດ້ ບໍ່ແມ່ນທຸກຄົນເນາະ. ຂ້ອຍເປີດມີຕິງມາເທຣດສົດໆເນາະ ອະທິບາຍການເທຣດ ການວິເຄາະຂອງຂ້ອຍເນາະ ຕ ຕາມບົດຮຽນເນາະ ມີຮອບໄດ້ ມີຮອບເສຍເນາະ ໃຜທີ່ຢາກເທຣດຕາມກະຍອມຮັບຄວາມສ່ຽງໃຫ້ໄດ້ທຸກຄົນເນາະ. ໂອ້ ອໍເດີນີ້ຈັ່ງໃດ ຂຶ້ນໄດ້ບໍ່ລູກ? ໂອ້ ແຮງຂາຍນີ້ເທລົງມາຫຼາຍເນາະ ອໍເດີນີ້. ໂອ້ ຄິດວ່າມັນຈະຂຶ້ນໄປໄດ້ທຸກຄົນເນາະ. ໂອ້ ອໍເດີນີ້ພາດໄປທຸກຄົນເນາະ ມັນທະລຸເສັ້ນສີສົ້ມໂຕນີ້ລົງມາເສີຍເນາະ ສະແດງວ່າກຣາຟນີ້ມັນຈະກັບລົງມາແລ້ວເນາະ ກັບໂຕລົງມາ ແຕ່ກໍບໍ່ເປັນຫຍັງເນາະ ພາດໄປເນາະ ຄິດວ່າມັນຈະສະຫຼັບຂຶ້ນໄປຂຽວອີກໄດ໋ເນາະ ແຕ່ວ່າແຮງຂາຍກໍເທລົງມາເນາະ ມັນບໍ່ ໂອເຄ ປັບເງິນເນາະ ໄປ 22 ເນາະ 11 ແລ້ວກໍ 22 ເນາະ. ອໍເດີນີ້ເດີທຸກຄົນເດີ ຖ້າວ່າມັນເປັນສາມແດງເນາະ ມາ ຂ້ອຍຈະລອງຊື້ບາດໜຶ່ງເນາະ ຖ້າວ່າມັນເປັນສາມແທ່ງທຽນແດງເນາະ ຂ້ອຍຈະຊື້ໄປບາດໜຶ່ງ. ດຽວມາເບິ່ງນຳກັນວ່າມັນຈະຂຶ້ນຂຽວໄດ້ບໍ່ເນາະ. ອໍເດີນີ້ທຸກຄົນເນາະ ກໍຕາມທີ່ທຸກຄົນເຫັນເລີຍເນາະ ສາມແທ່ງທຽນແດງເນາະ ສ່ວນຫຼາຍເນາະທຸກຄົນເນາະ ສ່ວນຫຼາຍ ຕາມທີ່ຂ້ອຍສັງເກດມາແຕ່ດົນລະ ຖ້າວ່າມັນລົງມາສາມແດງນີ້ ມັນຈະຂຶ້ນຂຽວເນາະ. ແຖມແນວໂນ້ມກໍເປັນຂາຂຶ້ນແບບນີ້ນີ້ ມີໂອກາດຂຽວສູງເລີຍແຫຼະ ເຫັນບໍ່? ຖ້າວ່າມັນຂຶ້ນມາສາມຂຽວເນາະ ມັນຍັງລົງແດງໄດ້ເນາະ. ໂອເຄ ການເດີນເງິນເນາະ ເປັນລະບຽບທຸກຄົນເນາະ ໄປ 11 ຫຼຽນເສຍເນາະ ຂ້ອຍກໍຄູນເປັນ 22 ຫຼຽນທຸກຄົນເນາະ ຄູນເອົາທົບເຄິ່ງເດີເນາະ ແຕ່ໄປໄມ້ລະ 10 ເນາະທຸກຄົນເນາະ ໄມ້ລະ 20 ນີ້ກະ ທຸກຄົນຕ້ອງເບິ່ງຕົ້ນທຶນຂອງຂ້ອຍກ່ອນເນາະ ວ່າຕົ້ນທຶນຂອງຂ້ອຍມີຫຼາຍໄດ໋ເນາະ ຮອດ 800 ເນາະ ຖ້າວ່າມີ 800 ລະໄປໄມ້ລະ 100 ໄມ້ລະ 200 ນີ້ ຄູນເງິນໄດ້ພຽງແຕ່ສອງສາມໄມ້ກໍພອດແຕກແລ້ວເນາະ ທາງງານເຮົາຄວນທີ່ຈະເດີນໄມ້ນ້ອຍໆກ່ອນທຸກຄົນເນາະ. ໂອເຄ ປັບເງິນເປັນ 11 ຫຼຽນເນາະ ອໍເດີນີ້ທຸກຄົນເນາະ ຂາຍບາດໜຶ່ງ ຂາຍບາດໜຶ່ງເນາະ ແລະ ເປັນຫຍັງຄືຂາຍທຸກຄົນເນາະ ເປັນຫຍັງຄືຂາຍໃນອໍເດີນີ້ ທີ່ຈິງແລ້ວນີ້ ສັງເກດເບິ່ງແທ່ງທຽນແດງທຸກຄົນເນາະ ມັນລົງມາແລ້ວສາມໄມ້ເນາະ ສາມແທ່ງທຽນແລ້ວ ແລະ ໂຕນີ້ນີ້ຂຽວມັນຂຶ້ນມາສູງເນາະ ຂຽວມັນຂຶ້ນມາສູງລະ ແທ່ງທຽນແດງໂຕນີ້ນີ້ມັນຢອງລົງມາແບບຕ່ຳໆທຸກຄົນເນາະ ຂ້ອຍເຊື່ອວ່າມີໂອກາດທີ່ຈະລົງມາໄດ້ເນາະ ເພາະວ່າມັນເຄີຍລົງມາຮອດໂຕນີ້ແລ້ວ ມັນຂຶ້ນໄປແທ່ງທຽນດຽວແບບນີ້ທຸກຄົນເນາະ. ໂອເຄ ເພາະວ່າມັນກະແນວໂນ້ມກະແນ່ນອນເນາະ ຂຶ້ນມາລັກສະນະແບບນີ້ກະໄຊເວລົງມາເນາະ. ໂອເຄ ທຸກຄົນເນາະ ໄປປະມານໜຶ່ງ ສອງ ສາມ ສີ່ ຫ້າໄມ້ພາດໜຶ່ງເນາະ ຫ້າໄມ້ພາດໜຶ່ງເນາະ. ຕັ້ງເປົ້າໄວ້ບໍ່ຫຼາຍເນາະ ຕັ້ງເປົ້າໄວ້ພຽງແຕ່ 50 ຫຼຽນ ຕອນນີ້ໄດ້ມາ 42 ຫຼຽນແລ້ວເນາະ 42 ຫຼຽນແລ້ວ ມາ ໄປອີກເນາະ ໄປອີກ. ໂອເຄ ດຽວມາເບິ່ງນຳກັນທຸກຄົນເນາະ. ໂອ້ ງານກໍຍັງເຂົ້າມາໄດ້ເນາະ ງານກໍຍັງເຂົ້າມາເນາະ. ໂອເຄທຸກຄົນ ອໍເດີນີ້ຮັບທີມງານກ່ອນແປັບໜຶ່ງເດີເນາະ. ໂອເຄ ອໍເດີນີ້ນີ້ບໍ່ທັນໄດ້ອອກເດີທຸກຄົນເດີເນາະ. ແນ່ນອນທຸກຄົນເນາະ ເຮົາບໍ່ຈຳເປັນຕ້ອງອອກທຸກໄມ້ເນາະ ກຣາຟມັນ 24 ຊົ່ວໂມງເນາະ ໄມ້ໃດເຮົາໝັ້ນໃຈແລ້ວຈັ່ງອອກໄປເນາະ. ໄມ້ນີ້ບໍ່ໄດ້ອອກເດີທຸກຄົນເດີເນາະ. ໂອເຄ ມາ ຖ້າວ່າໄດ້ອີກໄມ້ໜຶ່ງນີ້ ແນ່ນອນທຸກຄົນເນາະ ຂ້ອຍຈະໄດ້ຕາມເປົ້າເລີຍໄດ້ 50 ຫຼຽນເນາະ. ເພາະວ່າຫຍັງ ເຮົາໄປອໍເດີລະ 11 ຫຼຽນເດ້. ຖ້າວ່າເຮົາວິນຮອດຫ້າໄມ້ນີ້ ດຽວເຮົາກໍມີກຳໄລແລ້ວເດ້ເນາະ. ໂອເຄ ມາ ຈານ ນ້ອງຕາມເປົ້າແລ້ວເດ້. ໂອເຄ ຍິນດີນຳທຸກຄົນເນາະ ຍິນດີນຳຕາມເປົ້າເນາະ ຕາມເປົ້າແລ້ວກໍພັກທຸກຄົນເນາະ. ຖ້າວ່າເຮົາມີລະບຽບວິໄນໃດ ໄປຕໍ່ກໍໄດ້ທຸກຄົນເນາະ ເຮົາຕ້ອງຍອມຮັບໃຫ້ໄດ້ລະ ເຮົາໄປຕໍ່ນີ້ເສຍ ເຮົາກໍຍອມຮັບໄດ້ເນາະ. ມາ ໄປເລີຍທຸກຄົນເນາະ. ໂອເຄ ມາ ຖ້າວ່າວິນອີກອໍເດີໜຶ່ງນີ້ ອາດຈະໄດ້ຕາມເປົ້າເນາະ. ໂອເຄ ອໍເດີນີ້ເດີທຸກຄົນເດີ ຖ້າວ່າມັນຂຶ້ນໄປສາມຂຽວເນາະ ຈະລອງຂາຍເນາະ ເພາະວ່າສາມແດງມັນຍັງພັກໂຕເດ້ເນາະ. ຖ້າວ່າມັນເປັນສາມຂຽວນີ້ຈະລອງຂາຍເນາະ. ໂອເຄ ຂາຍ ຂາຍເດີ. ແຕ່ທຸກຄົນສັງເກດເບິ່ງເດີທຸກຄົນເດີເນາະ ທຸກຄົນສັງເກດເບິ່ງອໍເດີນີ້ນີ້ ກະມາລຸ້ນເບິ່ງເນາະ. ແຮງຊື້ນີ້ຜັກດັນລາຄາຂຶ້ນໄປໄດ໋ເນາະ ແຮງຊື້ນີ້ຜັກດັນລາຄາຂຶ້ນໄປເນາະ. ເຫັນບໍ່ ມັນເຄື່ອນທີ່ຂຶ້ນໄປຕອນທ້າຍຫັ້ນນະເນາະ ຄືທີ່ໄດ້ເຮັດຄລິບລົງໄປເທື່ອກ່ອນທຸກຄົນເນາະ. ຖ້າວ່າຕອນທ້າຍມັນເຄື່ອນທີ່ໄປທາງໃດເນາະ ແມ່ນໃຫ້ເຮົາຕາມທາງນັ້ນເລີຍເນາະ. ແຕ່ວ່າເຮົາໄດ້ຕາມສາມຂຽວແດງໜຶ່ງທຸກຄົນເນາະ ອໍເດີນີ້. ໂອ້ ບໍ່ລົງມາທຸກຄົນເນາະ ຂຶ້ນສີ່ຂຽວເລີຍເນາະ. ສີ່ຂຽວເນາະ ສີ່ຂຽວເນາະທຸກຄົນເນາະ. ໂອເຄ ບໍ່ເປັນຫຍັງເນາະ ພາດໄປ. ມາ ຂໍອີກວິນອີກໄມ້ໜຶ່ງເນາະ. ກະແນ່ນອນທຸກຄົນເນາະ ຖ້າວ່າອໍເດີໃດທີ່ເທັກນິກໂຕນີ້ເນາະ ມັນກະເຂົ້າຮູບແບບໂຕນີ້ ແລ້ວກະເທັກນິກໂຕໜຶ່ງມັນກະມີເນາະ. ເຮົາຕ້ອງເລືອກນຳໃຊ້ໃຫ້ມັນຖືກ ຄືວ່າແຫຼະເນາະ ຕັດສິນໃຈນຳໃຊ້ໂຕໜຶ່ງແລ້ວກະໂອເຄເນາະ. ມາ ອໍເດີນີ້ທຸກຄົນເນາະ ສະບາຍດີ ສະບາຍດີເນາະ. ອໍເດີນີ້ນີ້ ມາ ເປັນແບບນີ້ນີ້ ຊື້ເລີຍເນາະ ຊື້ເລີຍ ຊື້ເດີທຸກຄົນເດີເນາະ. ລອງເບິ່ງເນາະ ອໍເດີນີ້ຕາມທີ່ທຸກຄົນເຫັນເລີຍເນາະ. ອໍເດີນີ້ນີ້ ມັນລົງມາແດງເນາະທຸກຄົນເນາະ ມັນລົງມາແດງແລ້ວເນາະ. ມັນເຄື່ອນທີ່ຂຶ້ນໄປໄດ໋ເນາະ ມັນເຄື່ອນທີ່ຂຶ້ນໄປຈົ ຈົນເກືອບຊິວ່າຈະຂຶ້ນຂຽວເນາະ ແຕ່ວ່າມັນຂະຫຍັບລົງມາອີກເນາະ. ອ້າວ ໂອ້ ລົງແດງ ອໍເດີໜີເວີຍ ຈົ່ງໃສ່ໄວ້ຍາວແທ້. ຄິດວ່າມັນຈະເຄື່ອນທີ່ຂຶ້ນໄປຈົນສຸດເນາະ ເຄື່ອນທີ່ຂຶ້ນໄປຈົນສຸດ ຈົນປິດຂຽວເນາະ. ໂອ້ ໜ້າຈະຂຶ້ນບໍ່ໄດ້ ຂຶ້ນໄປອີກ ຂຶ້ນໄປອີກລູກ. ໂອ້ ລົງມາແດງເນາະ ປາດ ພາດໄປສອງແລ້ວເດ້ທຸກຄົນເນາະ. ຍັງເຫຼືອໄມ້ສຸດທ້າຍນີ້ ບໍ່ວິນຊ້ຳວ່າ. ບໍ່ເປັນຫຍັງເນາະ ອໍເດີນີ້ມັນກະປ່ຽນຕອນທ້າຍແດ່ເນາະ. ໂອເຄ ຄູນເງິນອີກເນາະ. ໂອເຄ ໄປ 44 ຫຼຽນເນາະ 44 ຫຼຽນ. ໂອເຄ 11 ແລ້ວກະ 22 ແລ້ວກະ 44 ທຸກຄົນເນາະ. ມາລຸ້ນເບິ່ງນຳກັນເນາະ ສຳລັບອໍເດີນີ້ເນາະ. ໂອ້ ອໍເດີນີ້ສ່ຽງເດີທຸກຄົນເດີເນາະ ອໍເດີນີ້ສ່ຽງເດີ. ຕາມຊື້ ສ່ຽງ ແຕ່ວ່າຕາມຊື້ເນາະ ລອງເບິ່ງ. ອໍເດີນີ້ນີ້ ສັງເກດເບິ່ງເນັດວອລຸ່ມເດີທຸກຄົນເດີເນາະ ເສັ້ນມັນຊີ້ຂຶ້ນນີ້ແທນທີ່ເຮົາຈະຂາຍ ແລະ ອັນນີ້ເນາະທຸກຄົນເນາະ ເບິ່ງເສັ້ນສີສົ້ມຕົວນີ້ເດີ ເສັ້ນສີສົ້ມຕັດເສັ້ນສີຟ້າລົງມານີ້ ເຮົາຄວນທີ່ຈະຕາມຂາຍ. ແຕ່ວ່າອໍເດີນີ້ເປັນຫຍັງຄືຊື້ທຸກຄົນເນາະ ມີໂອກາດເປັນໄປໄດ້ເນາະ ມີໂອກາດຂຶ້ນສອງຂຽວໄດ້ເນາະ. ຖ້າວ່າສັງເກດເບິ່ງແທ່ງທຽນຂຽວນ້ອຍແບບນີ້ໄດ້ ອຶບ ໂອ້ຍ ບໍ່ວິນເນາະ ໂອ້ຍ ເສຍດາຍທຸກຄົນເນາະ. ໂອ້ ສວນເນັດວອລຸ່ມອີກ ເອົ້າ ລົງມາແດງເສີຍທຸກຄົນເນາະ. ໂອ້ຍ ເສຍດາຍເວີຍ ອໍເດີນີ້ກ້ຳເກິ່ງຢູ່ເນາະ. ອ້າວ ພາດໄປແລ້ວເດ້ທຸກຄົນເນາະ ເຫັນບໍ່? ຖ້າວ່າເຮົາໄດ້ແລ້ວເນາະ ເຮົາໄປຕໍ່ແຫຼະ ມັນວິນນີ້ ໂອ້ ໂອເຄເລີຍທຸກຄົນເນາະ. ຖ້າວ່າມັນເສຍນີ້ ໂອ້ ເສຍດາຍເລີຍເນາະ ກຳໄລເຮົານີ້ເສຍດາຍເລີຍ. ໂອເຄ ບໍ່ເປັນຫຍັງເນາະ ມາ ຄູນເງິນໄປອີກເນາະ. ອໍເດີນີ້ຜ່ານກ່ອນຊະ. ເມື່ອກີ້ນີ້ນີ້ມັນ ໂອ້ ມັນຢາກສະວິງແຮງໜ້ອຍໜຶ່ງເດີທຸກຄົນເດີ ຢາກສະວິງແຮງໜ້ອຍໜຶ່ງເດີ. ແຕ່ວ່າອໍເດີນີ້ນີ້ແນ່ນອນທຸກຄົນເນາະ ອໍເດີທີ່ຂ້ອຍອອກໄປເມື່ອກີ້ນີ້ກໍ ໂອ້ ອະທິບາຍແບບ ມັນເຂົ້າແດງເລີຍນະເນາະ ມັນເຂົ້າແດງເລີຍ ເສັ້ນຕົວນີ້ຕັດລົງມາ ເຮົາກໍຕາມຂາຍເນາະ. ແຖມ ໂອ້ ເນັດວອລຸ່ມອີກ ໂອເຄ ບໍ່ເປັນຫຍັງນະ ຕັດສິນໃຈພາດໄປໜ້ອຍໜຶ່ງເນາະ. ປັບເງິນເນາະ. ໂອ້ ແດງງາມເລີຍອາຈານ ເດີນີ້ ໂອ້ຍ ຢ່າເລີຍ. ໂອ້ ໜ້າຈະປິດແດງແລ້ວ ມັນລົງມາຍາວຂະໜາດນີ້ເນາະ ເປັນແນວໂນ້ມຂາລົງແບບນີ້. ໂອ້ ທຸກຄົນເນາະ ງາມເລີຍແຫຼະ ຈຸດທີ່ເສັ້ນສີສົ້ມຕົວນີ້ທຸກຄົນເນາະ ເສັ້ນສີສົ້ມນີ້ມັນຕັດເສັ້ນສີຟ້າລົງມາທຸກຄົນເນາະ ມັນຈະປັບໂຕເປັນເທຣນເນາະ. ແຕ່ມາ ດຽວມາເບິ່ງອໍເດີນີ້ເດີທຸກຄົນເດີເນາະ ດຽວມາເບິ່ງອໍເດີນີ້ ຖ້າວ່າມັນລົງມາແດງຫຼາຍໄມ້ນີ້ ມັນມີໂອກາດທີ່ຈະພັກໂຕເນາະ. ແຕ່ເຮົາສັງເກດເບິ່ງຕອນທ້າຍເດີ ສັງເກດເບິ່ງຕອນທ້າຍວ່າມັນຈະເຄື່ອນທີ່ລົງຕໍ່ບໍ່ ຫຼືວ່າມັນຍັງນິ່ງເດີ. ໂອເຄທຸກຄົນ ອໍເດີນີ້ຊື້ເດີ ຊື້ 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 ທັນບໍ່? ຊື້ບາດໜຶ່ງ ອໍເດີນີ້ຊື້ໄປບາດໜຶ່ງເດີທຸກຄົນເດີເນາະ. ມັນລົງມາແດງແບບຫຼາຍໄມ້ລະທຸກຄົນເນາະ ຫຼາຍໄມ້ລະ ຊື້ເລີຍເນາະ ອໍເດີນີ້ ຕັດສິນໃຈທີ່ຈະຊື້ເລີຍ. ມາ ຈັ່ງໃດທຸກຄົນ ສີ່ແດງລະມັນຕ້ອງພັກໂຕຂຽວລະ ມັນລົງມາຍາວແນວນີ້ເນາະທຸກຄົນເນາະ ມັນລົງມາຍາວ ມັນຕ້ອງພັກໂຕຂຽວໃຫ້ເຮົາໄດ້ເນາະ. ຂຽວກ່ອນເດີລູກ ຂຽວກ່ອນເດີ ຢ່າເດ້ ຢ່າເດ້ ອຶບ ໂອເຄ ໂອ້ຍ ແນ່ນອນທຸກຄົນເນາະ ໂອ້ ເກືອບເລີຍເນາະ ເກືອບເລີຍ. ແຕ່ວ່າໝັ້ນໃຈຢູ່ ຖ້າວ່າມັນລົງມາຍາວແບບນີ້ເນາະ ແທ່ງທຽນໃດທີ່ແບບມັນຂຶ້ນໄປສູງໆ ເຫັນບໍ່ ມັນຍັງລົງມາແດງໄດ້ເນາະ. ຕົວນີ້ມັນລົງມາຍາວ ອັນນີ້ມັນຕ້ອງຂຽວໄດ້ເນາະ ມັນຕ້ອງຂຽວໄດ້. ບໍ່ທັນຊ້ຳເອີຍ. ເອົ້າ ບໍ່ທັນຊ້ຳວະ ອໍເດີນີ້ກໍ ໂອ້ ກົດບໍ່ທັນ ກົດທັນແລ້ວມັນບໍ່ອອກ. ໂອ້ ຂ້ອຍກໍເກືອບເນາະ ມື້ກີ້ນີ້ກໍກົດຊ້າແດ່ເນາະ ເອີ້ນຊ້າປະມານ 4 ວິເນາະ ເພາະວ່າເຮົາໄປຮັບທີມງານແດ່. ໂອເຄ ໂອ້ ກະແນ່ນອນທຸກຄົນເນາະ ຕ້ອງໄດ້ຄູນເງິນໄດ໋ ຖ້າວ່າເຮົາຜ່ານເຮົາສາມາດ ເຫັນບໍ່ເນາະ 10 20 ແລ້ວກະ 40 80 ເນາະ. ອາດຈະກັບໂຕທຸກຄົນເນາະ ດຽວມາເບິ່ງກ່ອນເນາະ ກຳໄລຕາມເປົ້າແລ້ວບໍ່? 41 ທຸກຄົນເນາະ ໂອ້ 61 ຫຼຽນເນາະ ຍັງອີກປະມານໜຶ່ງຫຼຽນ ສອງຫຼຽນນີ້ແຫຼະທຸກຄົນເນາະ ຊິໄດ້ຮອດ 50 ໄດ໋ ສຳລັບຮອບນີ້ນີ້ເນາະ. ແຕ່ວ່າ ໂອ້ ຊ່ວງແລກກໍວິນມາ ແລ້ວກໍພາດສາມ ໂອເຄ ທຸກຄົນເນາະ ດຽວຂ້ອຍຈະເອົາໄມ້ແຖມເດີທຸກຄົນເດີເນາະ ຂ້ອຍຈະເອົາໄມ້ແຖມເດີ ຈະເອົາໄມ້ແຖມໃຫ້ເນາະ ເພາະວ່າຫຍັງເນາະ ເຮົາໄດ້ຕາມເປົ້າແລ້ວ ເຮົາກະຄວນທີ່ຈະພັກໄດ໋ເນາະ ຄືທີ່ໄດ້ເວົ້າໄປ ຖ້າວ່າເຮົາໄດ້ຕາມເປົ້າແລ້ວນີ້ ເຮົາໄປຕໍ່ນີ້ແນ່ນອນ ຖ້າວ່າມັນມີກຳໄລນີ້ເປັນການດີ ແຕ່ຖ້າວ່າເຮົາໄປຕໍ່ແລ້ວມັນເສຍນີ້ ໂອ້ ໂຄດເສຍດາຍເລີຍທຸກຄົນເນາະ ປະ ເປັນຫຍັງຄືບໍ່ຢຸດວະ ທັງທີ່ເຮົາໄດ້ຕາມເປົ້າລະ ຫັ້ນນະ ມັນຊິມີຄຳເວົ້າແບບນັ້ນກັບຕົນເອງທຸກຄົນເນາະ ຂ້ອຍເອງເຄີຍເປັນໄດ໋ເນາະ. ຕາມເປົ້າແລ້ວບໍ່ຢຸດເນາະ ເທຣດໄປເທຣດມາ ໂອ້ ເສຍຊ້ຳເນາະ ກໍເລີຍຫຼັງໆມາທຸກຄົນເນາະ. ຫຼັງໆ ອໍເດີນີ້ກົດຊື້ເດີ ຊິຂຶ້ນໄດ້ຢູ່ຫຼືບໍ່? ໂອ້ ວິນແລ້ວລະ ຖ້າວ່າກົດຊື້ເນາະ ຫຼັງໆມາກະຕາມເປົ້າກໍພັກເນາະ. ໂອເຄ ມາທຸກຄົນເນາະ ເອົາໄມ້ແຖມ ເອົາເປັນອໍເດີນີ້ລະ ເພາະວ່າໄດ້ຕາມເປົ້າແລ້ວເນາະ ໄປຕໍ່ນີ້. ໂອເຄ ເອົາ ມາ ເອົາເປັນຈັກປະມານ ໂອເຄ 15.9 ທຸກຄົນເນາະ 15.9 ເນາະ ມາເບິ່ງນຳກັນ ອໍເດີນີ້ ສັງເກດເບິ່ງຕອນທ້າຍເນາະ. ໂອເຄ ຖ້າວ່າມັນເປັນແບບນີ້ທຸກຄົນ ຂາຍເດີ ຂາຍ. ໂອ້ຍ ລົງມາແດງຍາວແທ້ ຂາຍເນາະ ອໍເດີນີ້ຂາຍເດີ. ທີ່ຈິງແລ້ວ ໂອເຄ ອໍເດີນີ້ນີ້ ຖ້າວ່າມັນແດງໜ້ອຍເດີທຸກຄົນເດີ ຂ້ອຍໝັ້ນໃຈເລີຍວ່າມັນຈະລົງມາສອງແດງໄດ້ເນາະ ແຕ່ວ່າມັນຕອນທ້າຍເນາະ ມັນເທລົງມາແບບຢາກຍາວໜ້ອຍໜຶ່ງທຸກຄົນເນາະ. ອ້າວ ອໍເດີແຖມບໍ່ໝານຊ້ຳເນາະ ປ້າ ສະຫຼັບເສີຍເນາະ. ໂອ້ ສະຫຼັບຂຶ້ນງາມແທ້ເນາະທຸກຄົນ ໄປສວນເນັດວອລຸ່ມເນາະ. ສັງເກດເບິ່ງເຄື່ອນທີ່ຕອນທ້າຍທຸກຄົນເນາະ. ໂອ້ຍ ອໍເດີແຖມ ເຄື່ອນທີ່ຕອນທ້າຍນີ້ ມັນເຄື່ອນທີ່ລົງມາແດງທຸກຄົນເນາະ ຂ້ອຍຕາມການເຄື່ອນທີ່ຂອງມັນລົງມາເນາະ. ໂອ້ ບໍ່ວິນຊ້ຳເນາະ ແຕ່ວ່າສວນເນັດວອລຸ່ມໄປທຸກຄົນເນາະ ເຈັບໃຈເນາະ ເຈັບໃຈເລີຍແຫຼະ. ດຽວສັງເກດເບິ່ງອີກກ່ອນເດີທຸກຄົນເດີເນາະ ຍັງຮູ້ສຶກເສຍດາຍຢູ່ເນາະ ເຫັນບໍ່ເນາະ. ຖ້າວ່າເຮົາໄປແລ້ວ ໂອ້ ມັນວິນນີ້ເຮົາກະໂອເຄຢູ່ເນາະ ແຕ່ວ່າມັນບໍ່ວິນນີ້ນະ ກໍເສຍດາຍເລີຍເນາະ. ກະແນ່ນອນທຸກຄົນເນາະ ເຮົາກະຕ້ອງເບິ່ງກ່ອນເນາະ ວ່າອໍເດີນີ້ນີ້ ໂອ້ ຄວນໄປຕໍ່ບໍ່? ຖ້າວ່າກຣາຟເນາະ ມັນເລີ່ມວິເຄາະຍາກແລ້ວ ເຮົາຄິດວ່າໄປຕໍ່ນີ້ມີຄວາມສ່ຽງເນາະ ເຮົາກໍພັກເນາະ. ເພາະວ່າເຮົາໝັ້ນໃຈເນາະ ໝັ້ນໃຈວ່າ ໂອ້ ເຮົາໄປຕໍ່ນີ້ມີໂອກາດທີ່ຈະສ້າງກຳໄລໄດ້ນະທຸກຄົນເນາະ ເຮົາກໍໄປເນາະ. ມາ ດຽວຂ້ອຍຈະລອງອີກໄມ້ໜຶ່ງທຸກຄົນເນາະ. ຖ້າວ່າເສຍກໍເອົາເປັນບົດຮຽນໃຫ້ທຸກຄົນເລີຍເດີເນາະ. ຖ້າວ່າເສຍນີ້ແນ່ນອນທຸກຄົນເນາະ ຂ້ອຍຍັງມີກຳໄລໄດ໋. ເສຍນີ້ມັນເປັນພຽງກຳໄລ ແຕ່ວ່າຖ້າວ່າມັນເບິດເລີຍເນາະ ເສຍກຳໄລກໍເບິດເລີຍນີ້ ຖືວ່າເປັນບົດຮຽນເລີຍແຫຼະເນາະ ທີ່ວ່າເຮົາໄດ້ກຳໄລແລ້ວເຮົາບໍ່ຢຸດທຸກຄົນເນາະ. ໄປ 30 ຫຼຽນເດີທຸກຄົນເນາະ ໄປ 30 ຫຼຽນ ເພາະວ່າໄປອໍເດີມື້ກີ້ນີ້ 15 ຫຼຽນແລ້ວບໍ່ວິນທຸກຄົນເນາະ. ມາ ອໍເດີນີ້ ໂອ້ ຂາຂຶ້ນງາມແທ້ວະ. ມາທຸກຄົນເນາະ ຖ້າວ່າມັນຂຶ້ນມາສູງແບບນີ້ເດີ ດຽວຂ້ອຍຈະຕາມຂາຍເດີທຸກຄົນເດີ. ເອົ້າ ຈັດໄປ ລອງເບິ່ງເນາະ ລອງເບິ່ງ. ຕອນທ້າຍມັນກະມີແຮງຂາຍເນາະ ມີແຮງຂາຍແຊກເຂົ້າມາ ແຕ່ວ່າຂາຂຶ້ນເນາະ ຂາຂຶ້ນ. ຈຸດເກົ່າມັນເດີທຸກຄົນເດີ ຈຸດເກົ່າເນາະ ຖານທີ່ເປັນແນວຕ້ານເນາະ ໃກ້ຄຽງເລີຍແຫຼະເນາະ. ມັນຂຶ້ນມາຮອດຈຸດນີ້ລະ ມີແຮງຂາຍເທລົງມາເນາະ. ອຸ້ຍ ໂອ້ ທຸກຄົນເນາະ ໂອ້ຍ ຂຶ້ນໄປທະລຸເລີຍເນາະ. ລົງມາຕິລູກ ໂອ້ຍ ອ້າວ ເຫັນບໍ່ທຸກຄົນເນາະ ປາດໂທ້ ຂຶ້ນໄປ ມັນຂຶ້ນແບບນີ້ແຫຼະເປັນຕາຢ້ານໄດ໋. ໂອ້ຍ ເສຍດາຍທຸກຄົນເນາະ. ໂອ້ ຂາຂຶ້ນງາມໆເລີຍເນາະ. ສວນເທຣນ ສວນເທຣນລຽບຮ້ອຍເລີຍ. ແມ່ນໆໆ ສວນເທຣນເນາະ ຕົວເອງກໍມັກເປັນຢູ່ໄດ໋ ສວນເທຣນເນາະ. ແຕ່ດຽວລອງເບິ່ງເດີທຸກຄົນເດີ ດຽວຂ້ອຍຊິລອງເບິ່ງເດີ. ສວນນີ້ຕ້ອງສວນໃຫ້ສຸດ ຖ້າວ່າຢາກມີກຳໄລເດ້. ສວນໃຫ້ສຸດນີ້ ເຮົາຕ້ອງຄູນເງິນໃຫ້ເປັນລະບຽບເດີທຸກຄົນເດີ. ອໍເດີນີ້ 60 ເດີ ຂາຍ. ເພິ່ນກົວອີກນີ້ຂາຍລົງມາອີກ. ຂ້ອຍຈະຂາຍລອງເບິ່ງເນາະ ແຕ່ວ່າຍາມມັນພັກໂຕແດງໜຶ່ງແລ້ວມັນຈະຂຶ້ນຂຽວຕໍ່ທຸກຄົນເນາະ. ບໍ່ຮູ້ວ່າມັນຈະເປັນແບບນັ້ນບໍ່ເນາະ ສ່ວນຫຼາຍມັນຈະເປັນແບບນັ້ນເນາະ. ແດງໜຶ່ງແລ້ວມັນຈະຂຶ້ນຂຽວຕໍ່ເນາະ. ໂອ້ຍ ເກີນໄປຕິເບາະ ປໍ ທຸກຄົນເນາະ ຂຶ້ນສູງແທ້. ໂອ້ ເຫັນບໍ່? ໂອ້ ມັນເຮັດໃສ່ໃຈກັນ. ໂອ້ ທຸກຄົນເນາະ ມີຄົນເທຣດຊື້ຫຼາຍແທ້. ໂອ້ ໂອ້ ດີດລົງ ດີດລົງ ທຸກຄົນເນາະ. ອໍ ບໍ່ຄິດວ່າຊິຂຶ້ນສູງຂະໜາດນັ້ນເນາະ. ໂອ້ຍ ເຈັບໃຈເລີຍ. ມັນເປັນເທຣນຂາຂຶ້ນເດີອາຈານ. ແມ່ນໆໆ ເປັນເທຣນຂາຂຶ້ນເນາະ ແຕ່ຢາກລອງແບບສວນເທຣນໃຫ້ສຸດນີ້ ຊິເປັນຈັ່ງໃດເນາະ. ພອດແຕກກໍມີເດ້ທຸກຄົນ ພອດແຕກກໍມີເດ້ເນາະ. ແບບວ່າມັນທະລຸແນວຕ້ານຂຶ້ນໄປແລ້ວນະ. ແມ່ນໆເນາະ ທະລຸຂຶ້ນໄປແລ້ວຈຸດເກົ່າມັນນີ້. ໂອ້ ບໍ່ທຳມະດາເນາະ. ໂອເຄ ເມື່ອກີ້ໄປໄດ້ຮອດ 30 ດຽວນີ້ແກັບແລ້ວ ສວນເທຣນ. ຂ້ອຍຂາຍອີກ ມາ ຂ້ອຍຂາຍອີກເດີທຸກຄົນເດີເນາະ. ຂາຍອີກເລີຍເນາະ ຂາຍເປັນໄມ້ທີໜຶ່ງ ສອງ ສາມ ໂອ້ ໄມ້ທີສີ່ເດີທຸກຄົນເດີ ໄມ້ທີສີ່ເດີ ຂາຍໃຫ້ສຸດ. ດຽວລອງເບິ່ງທຸກຄົນເນາະ ມັນຊິກັບໂຕແລ້ວອາຈານ. ມັນຕ້ອງແດງໄດ້ນະ ເຊື່ອໝັ້ນນະ ອໍເດີນີ້ເຊື່ອໝັ້ນເນາະ ເພາະວ່າຂຶ້ນຂຽວນີ້ກໍຍອມຄືກັນ. ເຮີ້ຍໆໆ ນິ່ງໄວ້ກ່ອນລູກ ຢ່າໃດ ໄມ້ທີສີ່ແລ້ວທຸກຄົນເນາະ ໄດ້ກຳໄລຕາມເປົ້າແລ້ວບໍ່ຢຸດເນາະ ນີ້ແຫຼະເນາະ ບົດຮຽນເນາະ. ແດງລູກ ແດງ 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 ໂອເຄ ອຸ້ຍ ວິນເນາະທຸກຄົນເນາະ ວິນເດີ. ໂອ້ຍເນາະ ສວນເທຣນກໍຈັ່ງຊີ້ແຫຼະ ຕ້ອງສວນໃຫ້ສຸດເນາະ ແຕ່ວ່າສວນຄູນເງິນໄດ໋ ສວນອໍອິນໃສ່ນີ້ບໍ່ເອົາໄດ໋ເນາະ. ເຮົາມີງົບໜ້ອຍ ເຮົາກໍຕ້ອງຄູນໃຫ້ໄດ້ປະມານຈັກຫ້າໄມ້ຊະເນາະ ສີ່ໄມ້ ຫ້າໄມ້ທຸກຄົນເນາະ ເຫັນບໍ່? ຖ້າວ່າເຮົາຂາຍ ຂາຍ ຂາຍ ຂາຍແລ້ວ ບໍ່ພາດເນາະ ບໍ່ພາດເນາະ ສີ່ໄມ້ ຫ້າໄມ້ ເຮົາກໍມີກຳໄລເນາະ. ໂອເຄ ຮອບນີ້ນີ້ໜ້າຈະເອົາປະມານນີ້ທຸກຄົນເນາະ. ໜ້າຈະເອົາປະມານນີ້ ເພາະວ່າຫຍັງ ກໍຕາມທີ່ໄດ້ເວົ້າກັນເນາະ ເຮົາໄປຕໍ່ແລ້ວມີກຳໄລນີ້ໄຄແນ່ເນາະ ໄປຕໍ່ແລ້ວເສຍນີ້ ໂອ້ໂຫ ເຈັບໃຈເລີຍເນາະ ເສຍດາຍກຳໄລເນາະ. ກຳໄລມາປະມານນີ້ ໄດ້ກຳໄລແລ້ວບໍ່ອາຈານ? ແມ່ນໆ ກຳໄລແລ້ວເນາະ ກຳໄລ ໂອ້ ກະຕາມເປົ້າເລີຍ ຕາມເປົ້າ. ໄມ້ ຂອບໃຈອາຈານເດີ. ໂອເຄ ຊ່ວງແລກໆນີ້ກະວິນໆຢູ່ ວິນໆ ອັດຕາການຊະນະຫຼາຍຢູ່ ຊ່ວງຫຼັງໆນີ້ຄູນເງິນທຸກຄົນເນາະ. ໂອເຄ ສຳລັບຮອບນີ້ທຸກຄົນເນາະ ຂ້ອຍເອງກະໄດ້ກຳໄລຕາມເປົ້າເນາະ ໃນການທີ່ ໂອ້ ຫ່າງຫາຍໄປຫຼາຍມື້ເນາະ ໃນຊ່ວງສົງການເນາະ ກະກັບມາເນາະທຸກຄົນເນາະ ກັບມາຫາເງິນຄືເກົ່າເນາະ. ກະຕັ້ງໃຈທຸກຄົນເນາະ ວາງແຜນໃຫ້ມັນດີໆເນາະ ຕັ້ງເປົ້າໝາຍເອົາກຳໄລ ແລ້ວກະໄດ້ຕາມເປົ້າ ແລ້ວກະພັກເນາະ. ໂອເຄ ຂອບໃຈທຸກຄົນທີ່ວ່າເຂົ້າຮ່ວມທຸກຄົນເນາະ. ກະແນ່ນອນທຸກຄົນເນາະ ທຸກໆການລົງທຶນເນາະ ມັນກະມີຄວາມສ່ຽງເດີ ໃຫ້ທຸກຄົນສຶກສາໃຫ້ດີໆເນາະ ທີ່ວ່າຈະຕັດສິນໃຈເຂົ້າມາລົງທຶນເດີທຸກຄົນເດີ. ໂອເຄ ສຳລັບມື້ນີ້ທຸກຄົນເນາະ ບາຍບາຍເດີ ບາຍບາຍ ເອົາໄວ້ມື້ໜ້າ ເອົາໄວ້ມື້ໜ້າເຂົ້າມາເທຣດນຳກັນໃໝ່ເດີ.